ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີທ່ານຜູ້ຊົມທຸກໆທ່ານ ພໍ້ກັບເຂີຍຫຼ້າຄືເກົ່າພໍ່ແມ່ພີ່ນ້ອງ. ພໍ້ກັນໃນວັນທີ 11 ເດືອນ 6 2025 ພີ່ນ້ອງ ຍາມທ່ຽງໆ ເຂີຍຫຼ້າກໍລົງມາປ່ອຍງົວປ່ອຍຄວາຍກິນຫຍ້າພີ່ນ້ອງ ຄວາຍແລ້ວກໍງົວ. ຫຼັງຈາກຝົນຕົກແຮງເຕີບ ແຕ່ວ່ານ້ຳກໍມີແຕ່ພໍໃນແຖວຮ່ອງກາງເນາະ. ຍາມພໍ່ເຖົ້າ ນີ້ແຫຼະ ແຖວນີ້ແຫຼະ ຈັກເພິ່ນເວົ້າຫຍັງບໍ່ຄ່ອຍໄດ້ຍິນ. ໂອ້ ທາງຜູ້ພີ່ນ້ອງຫວ່ານຜຸຍລະ. ນາເຂົາປ້າເຂົາລຸງເພິ່ນຫວ່ານຜຸຍແລ້ວພຸ້ນ. ມື້ອື່ນເພິ່ນກໍແລ້ວແລ້ວນີ້ ຈູບນ້ຳທຶນໆ ແລ້ວກໍຫວ່ານຜຸຍຕຽມໄຖໄວ້ແຫຼະ. ເພິ່ນເຮັດນາບໍ່ພໍເທົ່າໃດເດ້ ເພິ່ນມື້ດຽວແລ້ວ ຫວ່ານຜຸຍສອງຄົນພຸ້ນ. ເພິ່ນຈ້າງລົກກ້າ ໝົດຕາໜຶ່ງແລ້ວບໍ່ຈັກຫຼຽວໄປນະ ໝົດຕາໜຶ່ງສອງຕາແລ້ວກ້າ. ຊິເປັນເຈົ້າແລກທີ່ແລ້ວກ່ອນໝູ່ຄູ່ປີ. ປີໃດປີໃດເພິ່ນກໍແລ້ວກ່ອນໝູ່. ບໍ່ວ່າຊິເປັນດຳ ຫຼືວ່າເປັນກ່ຽວເນາະ ແມ່ນເພິ່ນແລ້ວກ່ອນໝູ່ຄູ່ປີ. ປີນີ້ກໍເຈົ້າຫວ່ານຜຸຍລະແຊວໆ. ຄູ່ມື້ນີ້ເຮັດນາໄວພີ່ນ້ອງເອີຍ ຜູ້ໃດມີເງິນແດ່ກໍໄວ ຈ້າງດຳ ຈ້າງລົກກ້າ ຈ້າງໄຖ ຈ້າງຄາດ ຈ້າງຢູ່ຄູ່ຢ່າງ. ລາງຄົນກໍຄືວ່າແຫຼະ ປີນີ້ເຮັດນາຫວ່ານເນາະ ຄືເຮົາກໍເຮັດໄປທົ່ງໜຶ່ງ ເຮັດນາຫວ່ານ. ແຕ່ທົ່ງນີ້ຊິດຳເອົາທົ່ງ ນ້ຳກໍມີເອົາລັອກແອກແລກແຖວກາງນີ້ແຫຼະ ຝົນຕົກແຮງຢູ່ ແຕ່ນ້ຳຄືບໍ່ຢູ່ເນາະ. ພໍໄດ້ແຕ່ອອກລັອກແອກແລກເອົາ. ຂອງປ້າດຳນີ້ຍັງບໍ່ທັນໄດ້ໄຖຫູດຊ້ຳ ຍັງຍາກວຽກ ກໍເລີຍຍັງບໍ່ທັນໄດ້ໄຖຮອດຫູດຂອງເພິ່ນ. ທີມງານລົກກ້າເພິ່ນກໍເມົາຂະໜາດເນາະ ທ່ຽງກໍບໍ່ໄດ້ຂຶ້ນ ກໍວ່າແຫຼະ ລົກມັນບໍ່ແມ່ນລົກເປັນວັນເນາະ ແດດກໍບໍ່ຄ່ອຍມີມື້ນີ້ ລົກເປັນມັດ ໃຜລົກໄດ້ຫຼາຍກໍໄດ້ຫຼາຍ ມັນບໍ່ຂຶ້ນຕິ ໃຜກໍໄດ້ ເມົາໃສ່. ຂອງເຮົາກໍວັນເສົາກໍຊິເລີ່ມລົງມືຫຼົກກ້າ ຖອນກ້າ ດຳ ຈູບຄືກັນເຮົາກໍ ພີ່ນ້ອງເອີຍ. ຄັນບໍ່ມີນ້ຳກໍຕ້ອງຈູບ ຈູບດຳ. ຄັນມີນ້ຳຢູ່ແບບຊ່ຳນີ້ກໍໄຄຢູ່ເດ້ເນາະ ພີ່ນ້ອງເນາະ. ຄັນເຮົາຈູບໃສ່ກໍແປັບດຽວກໍເຕັມ. ເກົ່າເຮັດນານີ້ ໂອ້ຍ ເດືອນ 8 ເດືອນ 9 ຈັ່ງຊິໄດ້ດຳນາ. ຄູ່ມື້ນີ້ເດືອນ 6 ດຳນາກັນແຊວໆ. ຢູ່ບ້ານເກີດເຄີຍຫຼາຍ ຫັງຕິກຫຼາຍຄົນອີ່ຫຼີ ເມືອມື້ນະ ດຳຢູ່ຄູ່ຄົນເລີຍ. ຢູ່ພີ້ຖືວ່າຍັງກຳລັງເລີ່ມດຳເຈົ້າແລກ ກໍຄືຂອງພໍ່ໃຫຍ່ພາມເພິ່ນ ດຳເຈົ້າແລກ ແຖວບໍລິເວນເຮົານີ້ ແຖວໃກ້ນີ້ເນາະ. ໃກ້ນະ ກໍຍັງບໍ່ມີຜູ້ໃດດຳ. ເອົາກ່ອນໝູ່ເລີຍເພິ່ນ. ກິນເຂົ້າຫຼາຍໆ ກິນເຂົ້າຫຼາຍໆ. ສອງສາມມື້ນີ້ປ້າດຳກໍໄຖໝົດແລ້ວແຖວນີ້ ພໍ່ໄກ່ນ້ອຍກໍຊິໄຖແຫຼະ. ບໍ່ມີໝ່ອງກິນເດ້ບາດນີ້. ທົ່ງນີ້ກໍເຮົາກໍເຮັດເຄິ່ງໜຶ່ງພີ່ນ້ອງ ໄຖເຄິ່ງໜຶ່ງເນາະ ທາງເທິງບໍ່ໄດ້ເຮັດ ທົ່ງນາປ້ານີ້. ແຕ່ວ່າໝ່ອງເຮັດກໍມີແຕ່ໄຮ່ໃຫຍ່ໆເລີຍ. ຈັກໄຮ່ເຮັດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ທັງຜາຍ 10 ໄຮ່ທັງຜາຍໃຕ້. ຄລິບນີ້ກໍຊິຂໍລາໄວ້ພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ. ຂອບບຸນຂອບຄຸນທຸກຄົນທີ່ຕິດຕາມຮັບຊົມ. ຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ເຄີຍຫຼ້າເດີ. ພໍ້ກັນໃໝ່ຄລິບໜ້າ. ສະບາຍດີ.